ບ້ານຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ສຳເລັດລົງດ້ວຍໝາກຜົນອັນຈົບງາມ, ເຊິ່ງໄດ້ດຳເນີນການຝຶກຊ້ອມຮ່ວມກັນມາແຕ່ວັນທີ 4 ຫາວັນທີ 15 ຕຸລາ 2025 ຢູ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮັບຊົມການຝຶກຊ້ອມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ, ມີທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີທ່ານພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳພັກລັດ, ກະຊວງ, ອົງການ, ນັກການທູດກຳປູເຈຍ, ຫວຽດນາມປະຈຳລາວ, ອຳນາດການປົກຄອງທ້ອງຖິ່ນ, ຄະນະຮັບຜິດຊອບບ້ານຝຶກຊ້ອມ ແລະ ນັກຝຶກຊ້ອມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ເຂົ້າຮ່ວມ. ສະຫາຍພັນເອກ ຄຳພາຍ ອ້ວນວິໄລ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ຫົວໜ້າຮັບຜິດຊອບເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ໄດ້ຂຶ້ນຜ່ານເນື້ອໃນ ແລະ ດຳເນີນການຮັດແອບ, ເຊິ່ງການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄື ລາດຕະເວນຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆ ດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນ ປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອບິນ ມີ-17. ໂອກາດນີ້ ທ່ານພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄຳເຫັນກ່າວປິດບ້ານຝຶກຊ້ອມໃນຄັ້ງນີ້ວ່າ ການກອບກູ້ໄພພິບັດຮ່ວມກັນສາມກອງທັບໃນຄັ້ງນີ້ ຖືວ່າເປັນຄັ້ງທີສອງທີ່ລາວເປັນເຈົ້າພາບ ແລະ ຊຸດທີ່ມີຄວາມໝາຍສຳຄັນ, ເຊິ່ງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມຊຳນິຊຳນານໃນການກະກຽມຄວາມພ້ອມກອບກູ້ໄພພິບັດໃນທຸກເງື່ອນໄຂ ແລະ ໃນທຸກສະຖານະການທີ່ອາດຈະເກີດຂຶ້ນ, ເປັນການແລກປ່ຽນບົດຮຽນ, ປະສົບການດ້ານວິຊາສະເພາະ ແລະ ດ້ານວັດທະນະທຳ, ຮີດຄອງປະເພນີຮ່ວມກັນ ເພື່ອຮັດແໜ້ນຄວາມສາມັກຄີຮັກແພງ, ສາຍພົວພັນມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ລະຫວ່າງສາມກອງທັບ ກຳປູເຈຍ, ລາວ, ຫວຽດນາມ. ເຖິງວ່າການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຄັ້ງນີ້ ມີໄລຍະເວລາໃນການກະກຽມ ແລະ ຮັດແອບຝຶກຊ້ອມສັ້ນ, ສະພາບອາກາດຮ້ອນ, ມີຝົນຕົກ, ແຕ່ຄະນະຮັບຜິດຊອບຊີ້ນຳບັນດາໜ່ວຍງານ ແລະ ນັກຝຶກຊ້ອມທັງສາມກອງທັບ ໄດ້ປະສານສົມທົບ, ມີຄວາມສາມັກຄີເປັນເອກະພາບ ແລະ ສຸມສະຕິປັນຍາກຳລັງກາຍຂອງຕົນ ຜ່ານຜ່າຄວາມຫຍຸ້ງຍາກ ແລະ ນຳໃຊ້ອຸປະກອນເຕັກນິກເຂົ້າໃນການຝຶກຊ້ອມຢ່າງສອດຄ່ອງກັບກໍລະນີຕ່າງໆທີ່ສ້າງຂຶ້ນຢ່າງມີຄວາມປອດໄພ ແລະ ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.